ຂົ້າໄປສອບຖາມລາຍລະອຽດທາງດ້ານໃນກ່ອນເນາະ ບ່ອນຂາຍປີ້ເຂົ້າຖ້ຳ ຂາຍປີ້. ໂດຍ ດຽວຈະອອກມາ ມາເບິ່ງ ຈຸດຫຼິ້ນມັນມີຢູ່ໃສເດ ເພິ່ນໝາຍໂລເອົາໄວ້ເນາະ ຈຸດທ່ອງທ່ຽວໃນເຂດນີ້ ແຫຼ່ງທ່ອງທ່ຽວຖ້ຳມັງກອນ. ເລີ່ມຈາກຈຸດເລີ່ມຕົ້ນກໍຄືນີ້ ເຮົາເຂົ້າມາ ເຮົາຈະມາເຫັນນີ້ກ່ອນ ຫຼັງຈາກນັ້ນເຮົາກໍຈະມາເຫັນນີ້ ແລ້ວກໍໄປນີ້ ໄປນີ້ ໄປນີ້ ມາຍ່າງທາງອອກເນາະ 200 ແມັດ ມານີ້ ຈະມາເຫັນນີ້. ໂອ້ ກໍຖືວ່າມີຫຼາຍຈຸດເນາະທຸກທ່ານ ຢູ່ໃນບໍລິເວນນີ້ເຂົ້າໄປ ກໍບໍ່ໄດ້ມີແຕ່ວ່າສະເພາະແຕ່ໃນຖ້ຳຢ່າງດຽວ. ເຮົາເຂົ້າມາມັນກໍຈະເຫັນທີ່ຈຸດຕ່າງໆເນາະ ພາຍໃນ ລົງໄປຖ້ຳ 500 ແມັດ. ຖ້ຳ 500 ແມັດ ແລ້ວມັນມີຈັກແຍກນີ້ທຸກຄົນ? ຖ້ຳ 500 ແມັດ ແລ້ວມັນຈະມີໄປນີ້ອີກບໍ່? ທາງນັ້ນອີກບໍ່? ດຽວລົງມາກ່ອນ ເຮົາກໍລົງມາເບິ່ງຖ້ຳ 500 ແມັດກັນກ່ອນ ເຮົາຈຶ່ງກັບໄປຄືນໄປທາງເສັ້ນທາງນັ້ນ ໄປທາງກາໄດ້ອີກ. ເພາະວ່າ ບັນຍາກາດຢູ່ນີ້ ບໍ່ແມ່ນຝົນຕົກບໍ່ເນາະ ມື້ວານນີ້ເນາະ ແຖວນີ້ເນາະ ຮູ້ສຶກວ່າບັນຍາກາດມັນຄືມາເຢັນແບບເຢື້ອໆຈັ່ງໃດເນາະ ເຢັນ. ທາງໄປຖ້ຳ ມັນເປັນຈຸດທ່ອງທ່ຽວຢູ່ລະຫວ່າງເສັ້ນທາງທີ່ເຮົາຈະເຂົ້າໄປຫຼັກ 20 ເດີ ທຸກທ່ານ. ດາກອນເນາະ ຖ້ຳດາກອນກໍຄືໄປທາງດ້ານນີ້ ຖ້ຳຜາກກໍຄືໄປທາງດ້ານນີ້. ໂອ້ ງຽບຫຼາຍ ບໍ່ຄ່ອຍຈະເຫັນມີນັກທ່ອງທ່ຽວເຂົ້າມາເນາະ. ເຫັນແຕ່ບາງກີ້ນີ້ມີສີ່ຄົນ ເພິ່ນໜ້າຈະມາດົນເຕີບແລ້ວ ກໍເຂົ້າມາ. ແລ້ວບັນຍາກາດທ້ອງຄຶ້ມມຶ້ມເນາະ ທ້ອງຟ້າກໍໄດ້. ໂອ້ ມັນກໍຈະມີພຽງແຕ່ເພິ່ນໄດ້ນຳເອົາພຸດທະຮູບເນາະ ມາໄວ້ຢູ່ໃນນີ້ ເປັນບ່ອນເອົາມາທ່ຽວ ແລ້ວມາກາບໄຫວ້ສັກກາລະບູຊາ. ອັນນີ້ເປັນອີກໂລເຄຊັນໜຶ່ງເນາະ. ສາທຸ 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 ສິ່ງສັກສິດພາຍໃນຖ້ຳ. ຢູ່ບໍລິເວນນີ້ເຮົາກໍຈະມີພຽງແຕ່ເຫັນແຕ່ບ່ອນທີ່ເພິ່ນນຳພະພຸດທະຮູບເອົາມາໄວ້ທາງຈຸດນີ້ເນາະ ເທົ່ານັ້ນເອງ ໃນຈຸດນີ້. ໄປ. ໄປ. ຫຼັງຈາກທີ່ເຮົາຊື້ປີ້ເຂົ້າທ່ຽວພາຍໃນເນາະ ເພິ່ນກໍຈະຂາຍປີ້ໜຶ່ງ 25,000 ກີບ ກໍຈະມີຈຸດໂລເຄຊັນບອກຕ່າງໆ ໄປຖ້ຳ ເຂົ້າຖ້ຳໄປນີ້ເນາະ. ຖ້າເຮົາຈະໄປເກືອປາ ໄປສວນດອກໄມ້ ໄປທາງດ້ານນັ້ນ. ດຽວພາທຸກທ່ານໄປເບິ່ງບັນຍາກາດທ່ຽວຊົມພາຍດ້ານໃນຖ້ຳຂອງຖ້ຳມັງກອນກ່ອນເນາະ ຢູ່ທີ່ເມືອງຄຳເກີດ ແຂວງບໍລິຄຳໄຊນັ້ນເອງເນາະ. ມາເບິ່ງວ່າຈະເປັນແນວໃດ ເປັນອີກໜຶ່ງໂລເຄຊັນເນາະ ຢູ່ລະຫວ່າງທາງທີ່ເຮົາຈະໄປຫຼັກ 20 ເຂົ້າໄປພາຍດ້ານໃນເນາະ. ເຮົາກໍຈະມາເຈີສະຖານທີ່ນີ້ກ່ອນ ກໍຈະໄປຕາມທີ່ເພິ່ນກຳນົດເອົາໄວ້ເນາະ ກໍຄືທາງດ້ານນີ້. ມາເບິ່ງວ່າຈະເປັນແນວໃດ. ຄັ້ງທຳອິດຄືກັນເນາະ ທີ່ຂ້າພະເຈົ້າໄດ້ເດີນທາງມາສະຖານທີ່ດັ່ງກ່າວ ແລ້ວກໍມາພາຍດ້ານໃນນີ້ ມາເບິ່ງ ວ່າຈະເປັນແນວໃດເນາະ ສຳລັບພາຍດ້ານໃນຖ້ຳ. ອຶບ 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 ມືດເລີຍເນາະບາດນີ້. ເພິ່ນໜ້າຈະເອົາໄຕ້ໄຟຢູ່ເຂົ້າມາ. ໂອ້ ອາກາດເຢັນເລີຍທຸກຄົນ. ຢູ່ດ້ານໃນນີ້ ປ້າບ ຈົນປຽກເນາະ ຈົນອອກອາຍ. ດ້ານໃນນີ້ ຮູ້ສຶກເດ ເຮົາຈັບມັນຈົນອອກອາຍ. ເພິ່ນກໍໄດ້ນຳເອົາໄຟມາສ່ອງໃສ່ ບາດນີ້ນ້ຳໃສໆເນາະ ເຫັນຈົນເຫັນເຮົາຕົກປາພຸ້ນນະ ທຸກຄົນເນາະ. ມາດ້ານໃນນີ້ ຄວາມວ່າເຢັນເນາະ ສາຍປາໂຕໃຫຍ່ໆ ທຸກຄົນ. ນີ້ ເລາະຫຼິ້ນຖ້ຳຫຼາຍເນາະ ໄປແຕ່ລະເທື່ອກໍໄດ້ ຈົນຮູ້ສຶກວ່າເລກຊິບໍ່ອອກເລກປາຊ້ຳບໍ່ເນາະ. ມື້ນີ້ກໍມື້ວັນພຸດເນາະ ເລກລາວອີກ. ມານ້ຳໃສຫຼາຍ ເຮົາຈົນແນມເຫັນບໍລິເວນທາງດ້ານລຸ່ມຂອງໃນຖ້ຳເລີຍທຸກທ່ານ. ມັນພື້ນທີ່ຊຸ່ມໆເດ້ເນາະ ຝົນຕົກມາ ນ້ຳຂຶ້ນມານີ້ນະ ເພິ່ນກໍ ມັນຈົນເປັນເທືອກຫຍັງຂຶ້ນມາ ເພິ່ນໄດ້ສ້ວນລົງ ສ້ວນດິນລົງ ເຮັດເປັນທາງຍ່າງໃຫ້ສຳລັບເຮົາເຂົ້າໄປທາງດ້ານໃນ. ມາເບິ່ງເນາະ ຄຳວ່າຖ້ຳມັງກອນມັນເປັນແນວໃດ. ອໍ ພາຍດ້ານໃນເຮົາກໍຈະສັງເກດເຫັນມີຫີນຍ້ອຍຢູ່ ໃຫ້ເຮົາໄດ້ເຫັນຢູ່ເນາະ ແຕ່ວ່າຄວາມສວຍງາມກໍຍັງບໍ່ທັນໄດ້ຮອດເນາະ ມັນຕ້ອງມີຈຸດທີ່ເປັນຈຸດໄຮໄລອີກ ທີ່ສຳຄັນ. ເຂົ້າມາພາຍດ້ານໃນ ມັນຈະເຮັດເປັນສະເພາະເປັນທາງຍ່າງປະມານນີ້ເນາະ. ຈຸດຕ່າງໆ ເຂົາກໍນຳແລ່ນສາຍໄຟເຂົ້າມາສ່ອງ ໃຫ້ເປັນເສັ້ນທາງສະບາຍ ແຕ່ວ່າເຮົາຈະລຽບໄປຕາມສັນຈັ່ງຊີ້ ມັນຈະເປັນຮ່ອງ ເໝືອນແບບວ່າເປັນຄອງຂອງນ້ຳເນາະ ໄຫຼອອກມາຈັ່ງຊີ້. ໂອ້ ບັນຍາກາດພາຍດ້ານໃນຈະຮູ້ສຶກເປັນອາກາດນິ່ງໆ ແຕ່ວ່າເຢັນນະ ຢູ່ພາຍດ້ານໃນທຸກຄົນ. ລັກສະນະປະມານເນາະ ຂອງປ່າພາຍດ້ານໃນຂອງຖ້ຳ ມັນກໍຈະບົກກວ້າງເນາະ ມັນເໝືອນແບບວ່າຄ້າຍຄືກັນກັບເປັນສັນ ຄືກັບຫຼັງຄາເຮືອນເທົ່ານັ້ນເອງນະທຸກຄົນ ທີ່ເຫັນເປັນແບບອັນນັ້ນຂຶ້ນມາຫັ້ນ ຫຼັງຄາເຮືອນເປັນເທີບແບບປະມານນີ້. ອັນນີ້ໜ້າຈະແມ່ນເປັນທາງເດີມເນາະ ແຕ່ວ່ານ້ຳຂຶ້ນມາລະ ເພິ່ນຈະເຮັດເປັນທາງໃໝ່ຂຶ້ນມາທົດແທນ. ຍ່າງເຂົ້າມາພາຍດ້ານໃນ ມັນເປັນກິ່ນອາຍຂອງນ້ຳເນາະ ຂຶ້ນມາ. ຈຸດທີ່ເຮົາເຂົ້າມາຮອດບໍລິເວນນີ້ ເຮົາກໍຈະເຫັນເປັນຫີນ ເປັນກ້ອນຫີນຫຼາຍໆເນາະ ຢູ່ດ້ານໃນນີ້ ເຂດແຖວນີ້ ໄປຕໍ່ໄດ້ອີກຢູ່ໄດ໋ນີ້ເນາະທຸກຄົນ. ເພິ່ນເຮັດທາງໃຫ້ເຮົາຍ່າງໄປຕໍ່ໄດ້ອີກ. ໄປລອງເບິ່ງວ່າຈຸດສິ້ນສຸດຂອງຖ້ຳນີ້ມັນຈະຢູ່ໃສ ແລ້ວເຮົາຈະເຫັນຫີນຍ້ອຍບໍ່ພາຍດ້ານໃນຂອງຖ້ຳນີ້. ດຽວເຂົ້າມາເບິ່ງນຳກັນ ແຕ່ວ່າມັນຕ້ອງໄດ້ລອດເຂົ້າໄປນີ້. ມັນມີກິ່ນອາຍ ທຸກຄົນຈະເຫັນບໍ່? ມີອາຍຂອງອາຍນ້ຳ. ສ່ອງເບິ່ງດອກໄຟທຸກທ່ານ ຈຸດທີ່ມັນມີດອກໄຟຫັ້ນ ຈຸດມັນຮຸ່ງ ມັນຈະເຫັນວ່າມີພືດທີ່ເກີດຂຶ້ນມາເນາະ. ອັນນີ້ໄດ້ລອດກ້ອງໄປ ທຸກຄົນຈະສັງເກດເຫັນວ່າ ດ້ານທາງຝາຂອງຝາຖ້ຳ ເຮົາຈະເຫັນເປັນຫີນ ເຫັນເປັນນ້ຳຍ້ອຍເນາະ ທາງດ້ານເທິງຂອງເພດານຖ້ຳ. ນີ້ທຸກຄົນເບິ່ງ ສັງເກດເບິ່ງ ຂາວຈະໄດ້ກ້ອງ ໄດ້ກົ້ມໄປແບບນີ້ເລີຍເນາະ ນີ້ທຸກຄົນ ໄດ້ລອດອອກໄປຕາມປະມານນີ້. ນີ້ ຢາກຮູ້ວ່າລອດບໍ່ລອດເນາະ ເປັນປະມານນີ້. ຖ້າວ່າເປັນຊ່ວງຝົນ ຊ່ວງຝົນຕົກມານີ້ ມັນຈະເຂົ້າບໍ່ໄດ້ແນ່ນອນຢູ່ແລ້ວເນາະ ຊ່ວງຝົນຕົກ ມັນຈະມີນ້ຳຢູ່ແລ້ວເນາະ. ເຫັນເຂົາເຈົ້າບໍ່? ກ້ອງມືດເລີຍເນາະ ຕອນນີ້ມາຄົນດຽວອີກ. ຍ່າງເຂົ້າມາໄວ້ດ້ານໃນ ທາງດ້ານນີ້. ອໍ ຈຸດນີ້ຖ້າເຮົາເຂົ້າມາ ເຮົາຈະມາເຫັນທີ່ເອີ້ນວ່າເປັນອາຍ ຮູ້ສຶກວ່າມັນເປັນກິ່ນອາຍໝອກຄຸ້ມເລີຍທຸກຄົນ. ມັນກໍຈະເປັນຫ້ອງໂຖງໃຫຍ່ໆ ໃນຈຸດນີ້. ປ້າ ອັນນີ້ເພິ່ນຈະມີແຕ່ສ່ອງເອົາດອກໄຟມາສ່ອງໃສ່ໃຫ້ເຫັນ ເພາະເປັນກະພຸ້ມກະພຸ້ມເນາະ. ອັນນີ້ມັນເປັນເກີດມາຈາກອາຍຂອງນ້ຳໂດຍສະເພາະເລີຍ ນີ້ເນາະທຸກຄົນ. ເພດານທາງເທິງກໍສູງພໍສົມຄວນເດ້. ນັ້ນເນາະ ຈຸດດ້ານນີ້ ນີ້ເນາະ ທີ່ເພິ່ນຂຽນວ່າເປັນຫີນຍ້ອຍ ຫີນຍ້ອຍ. ຕົວນີ້ຈະເປັນຫ້ອງໂຖງຂະໜາດໃຫຍ່ຢູ່ໃນນີ້ ກວ້າງເລີຍເດ້ເນາະ ບໍລິເວນພາຍດ້ານໃນ. ບໍ່ແນ່ໃຈວ່າໄປທາງໃດຕໍ່ໄດ້ອີກ ແຕ່ສັງເກດເຫັນທາງນັ້ນມັນຈະມີຂັ້ນໄດ ມີຮາວຂຶ້ນເນາະ ອອກຂຶ້ນທາງດ້ານນີ້ ທາງດ້ານນີ້. ແລະນີ້ກໍຄືຈະແມ່ນເປັນອີກຈຸດໜຶ່ງທີ່ເຮົາສາມາດທ່ຽວຊົມໄດ້ເນາະ ໃນຂອບເຂດນີ້ທຸກຄົນ. ເຫັນບໍ່ເນາະ ວ່າກວ້າງເລີຍ ຫ້ອງກວ້າງເລີຍ. ມັນຈະເປັນມີຫາດ ທາງລຸ່ມນີ້ຈະເປັນລັກສະນະເປັນຫາດ ຫາດຊາຍ ປະມານນີ້ ເຫັນບໍ່? ເປັນຫີນຍ້ອຍຂະໜາດໃຫຍ່ເນາະ ບໍລິເວນທາງດ້ານນີ້. ສຸດເທົ່ານີ້ແຫຼະເນາະທຸກຄົນ. ເອົາ ຖ້ຳມັງກອນ ດຽວເຮົາກໍຊິໄປ ເອີ້ນວ່າເຮົາຊິໄປຊົມໃນຈຸດທີ່ທາງດ້ານນອກເນາະ. ໄປເບິ່ງຈຸດທີ່ເພິ່ນເກືອປາ ເກືອປາເນາະ. ດຽວເຫັນມີທາງໄປຕໍ່ໄດ້ອີກ ມັນຈະຍັດໄປຕໍ່ດີໆເນາະ. ມັນຈະມີຈຸດເກືອປາອີກຢູ່ທາງດ້ານນອກເນາະ ທີ່ສາມາດແນມເຫັນວິວທຳມະຊາດເນາະ. ອໍ ຂຶ້ນທາງດ້ານເທິງພີ້. ອໍ ຈຸດນີ້ເນາະ ທີ່ສາມາດແນມເຫັນຊົມວິວ. ຈຸດນີ້ ຈຸດນີ້ ຂ້າງເຮົານີ້ກໍຈະເຫັນເປັນຫີນຍ້ອຍເລີຍ. ໂອ້ ສອງສາມມື້ຊ້ອນແລ້ວເນາະ ທີ່ແບບວ່າມາທ່ຽວແລ້ວ ເຂົ້າມາໃນຖ້ຳ ເຂົ້າມາສະຖານທີ່ທ່ອງທ່ຽວແລ້ວມາຄົນດຽວນີ້ ແລ້ວກໍຍ່າງຂຶ້ນ ຍ່າງຂຶ້ນແບບນີ້. ໂອ້ ທາງດ້ານລຸ່ມກໍຖືວ່າກວ້າງເຕີບເດ້ເນາະ ທຸກຄົນ. ຢູ່ພຸ້ນຈະມີທາງຍ່າງໄປຕໍ່ອີກ ທາງຟາກກຳ. ອັນນີ້ເພິ່ນເຮັດທາງຂັ້ນໄດຂຶ້ນມາ ໃຫ້ເຮົາອອກມາທາງປາກຖ້ຳ ເປັນເຫັນຊົມວິວເນາະ. ຂຶ້ນມາສູງເຕີບແລ້ວນີ້ທຸກຄົນ. ບໍລິເວນເຮົາແນມລົງໄປທາງດ້ານລຸ່ມ ກໍຈະໄປເຫັນຂັ້ນໄດທີ່ຂຶ້ນມາພຸ້ນເນາະ. ອັນນັ້ນນະ ຂຶ້ນມາບໍລິເວນທາງດ້ານປາກ ມັນຕ້ອງເປັນຈຸດຊົມວິວ. ເມື່ອຍ. ໂອ້ໂຫ. ມີຫຍັງວະ? ເຖິງສຸດແລ້ວເທົ່ານີ້ແລ້ວຫວາ. ໄປຕໍ່ໄດ້ອີກບໍ່? ອໍ ມີເຊືອກໃຫ້ຢູ່ເນາະ ໄປຕໍ່ໄດ້ອີກ. ຮອດຫຼືຍັງ? ມັນຈະມີຈຸດຊົມວິວ. 160 ກະທາງລົງທາງນີ້ເນາະ. ໄປກ່ອນ ອີກຮ້ອຍດຽວເນາະທຸກຄົນ. ໂອ້ ຍິນສຽງລົດບັນທຸກ. າເບິ່ງວ່າຊິເຫັນວິວງາມສ່ຳໃດເນາະ ແລະເປັນແນວໃດ. ໃຄແຕ່ວ່າອອກມາແລ້ວເຮົາຍ່າງພຽງມາແບບນີ້ເລີຍ. ໃກ້ແລ້ວ ແລ້ວຍັງຍ່າງຂຶ້ນໄປອີກ. ປານອັນຜາໜາມໄຊ ຢູ່ວັງວຽງເນາະ. ເມື່ອວານນີ້ໄປນ້ຳຕົກຕາດຊຽງລືກະຍ່າງເປັນຫຼັກພຸ້ນເນາະ ມາມື້ນີ້ອີກ ຍ່າງອີກ. ໂອ້ ປັນສັນຍານອຳບູແລນເນາະ. ຊ້າຍ ຂວາ ຊ້າຍ. ອຶບ. ບໍ່ໄຫວແລ້ວ ກົດກະເປົາໄວ້ນີ້ກ່ອນເດີ. ກະເປົານີ້ກໍ 20 ປາຍໂລລະ ເອົາໄວ້ນີ້ກ່ອນ. ວ້າ ໜ້າຈະແມ່ນທາງດ້ານເທິງນັ້ນ. ອຶບ. ໂອ້ ຟ້າບົດຢູ່ ແຕ່ວ່າອາກາດອ້າວ ຄໍແຫ້ງແລ້ວຕອນນີ້. ບໍ່ຄິດວ່າມັນຊິມາໄດ້ຂະໜາດນີ້ເນາະ ກໍເລີຍບໍ່ໄດ້ຊື້ນ້ຳຂຶ້ນມານຳ. ໂອ້ ທຳມະຊາດ ພູເຂົາປ່າໄມ້ ນີ້ຈຸດຊົມວິວ ຮອດແລ້ວ. ອຶບ ວ້າວ ເອ ອຶບ ທາງເຮົາຂຶ້ນມາຢູ່ພີ້ເນາະ ຈຸດທີ່ເຮົາຂຶ້ນມາ ອັນນັ້ນເສັ້ນທາງທີ່ອອກໄປ. ຮອດແລ້ວ ຈຸດຊົມວິວຖ້ຳມັງກອນເນາະ ເມືອງຄຳເກີດ ແຂວງບໍລິຄຳໄຊ. ເຢ ຕາຍ ຕາຍ ປ້າດ ລົງພຸ້ນເນາະ ບ່ອນທີ່ເຮົາຂຶ້ນມານັ້ນ ອາດຈະເມື່ອຍເດ້. ເສັ້ນທາງທີ່ເຮົາມາເນາະທຸກຄົນ ມາຈາກເສັ້ນທາງທີ່ເຫັນແບບເຫັນລົດແລ່ນຢູ່ບໍ່? ຈຸດຊົມວິວທີ່ວ່າສູງເນາະ ຈຸດທີ່ສູງ ຖືວ່າມາໂລເຄຊັນດຽວຄົບທຸກຄວາມເມື່ອຍເລີຍເນາະ. ໜຶ່ງ ໄດ້ເຫັນວິວຂອງໜ້າຜາແບບນີ້ຂຶ້ນມາ, ສອງ ເຮົາໄດ້ເຫັນຖ້ຳ ຄວາມສວຍງາມເນາະຂອງຖ້ຳ ໄດ້ເຫັນຫຼາຍມິຕິເນາະ ຫຼາຍຮູບແບບ ມຸມ ເຫັນມຸມ 360 ອົງສາເນາະ ໃນເຂດພື້ນທີ່ນີ້ໃກ້ຄຽງ. ອັນນັ້ນຈະເປັນສວນມັນຕົ້ນຂອງປະຊາຊົນເຂົາເຈົ້າເນາະ. ລົດບັນທຸກ ທາງຂຶ້ນມາ ໂອ້ ເມື່ອຍ ເຫື່ອ ໂອ້ຍ ດຽວບັດນີ້ກໍຊິໄດ້ລົງແລ້ວເດ້ບັດນີ້ທຸກຄົນເນາະ. ຂຶ້ນມາແລ້ວກໍກ້າຂຶ້ນກໍຕ້ອງໄດ້ກ້າລົງເນາະບັດນີ້. ໂອ້ຍ ໄປລົງບັດນີ້ ແລ້ວກໍຊິອອກຈາກຂອບເຂດນີ້ ກໍຊິກັບເຂົ້າໄປຕົວເມືອງຫຼັກ 20 ຄືເກົ່າເນາະ. ຊິໄປພັກຢູ່ຕົວເມືອງຫຼັກ 20 ຄືນໜຶ່ງກ່ອນ ຫຼັງຈາກຕື່ນເຊົ້າມາເນາະ ຈຶ່ງຊິໄປຖ້ຳກອງລໍເນາະທຸກຄົນ. ແຕ່ກໍຕ້ອງກັບໄປ ຊິໄປສອບຖາມໝູ່ເບິ່ງເທື່ອໜຶ່ງກ່ອນວ່າມັນເປັນແນວໃດນະ ສຳລັບເສັ້ນທາງຊິໄປຖ້ຳກອງລໍນັ້ນ ຍາກງ່າຍປານໃດ. ແຕ່ວ່າເບິ່ງໃນ Google Map ນະ ມັນບອກວ່າ 2 ຊົ່ວໂມງ ລົງ ຂຶ້ນແລ້ວກໍລົງເນາະບັດນີ້.